ສະບາຍດີພໍ່ແມ່ພີ່ນ້ອງ ເພື່ອນໆ ເຟສບຸກ ແລະກະຊາວຢູທູບເບິດທຸກຄົນເນາະ. ມື້ນີ້ຢູ່ສວນເນາະ ສວນມັນນີ້ ສວນມັນ. ມື້ນີ້ມາຫາໃບໝໍນ້ອຍ ຊິໄປເຮັດວຸ້ນກິນຄຶດຢາກ. ໄປ ມາຫາສູດບັນຍາກາດຂ້າງນອກຍາມບາແລງ 4 ໂມງ. ລົມແຮງ ມື້ນີ້ກະລົມແຮງ ຍັງໜາວຢູ່ ແຕ່ວ່າຊິໄຄໆແດ່ລະ ໄຄຢູ່. ໂອເຄ let's go ໄປຫາໝໍນ້ອຍກັນ. ນີ້ ມາເບິ່ງໃບຍານາງ ອູ້ຍ ງາມອີ່ຫຼີ ເບິ່ງແດ່. ໂອ້ຍ ເຮົາຊິເກັບໄປໃສ່ກັນກັບໃບໝໍນ້ອຍ. ເອົາໃບຍານາງນີ້ໄປຍີໃສ່ກັນກັບໝໍນ້ອຍເນາະ ນີ້ເນາະ. ມັນຊິອອກມາເປັນຄ້າຍໆຍານາງ ອອກສີຂຽວໆເນາະ. ມື້ນີ້ມາຫາໃບໄມ້ວຸ້ນກັນເນາະພີ່ນ້ອງ. ພີ່ນ້ອງເຄີຍກິນບໍ່ໃບໄມ້ວຸ້ນ? ກິນໝໍ ມື້ນີ້ກິນໝໍ. ນີ້ໃບມັນຊິເປັນລັກສະນະເປັນຂົນໆເນາະ ຄ້າຍໆ ກະສວນມັນ. ໄປ ງາມ ມີແຕ່ງາມໆ ໃບ ດຽວໄປຫາຕໍ່ກັນອີກບາດນີ້ ມີແຕ່ໃບງາມໆເລີຍ. ຫາຕໍ່ອີກທາງພຸ້ນ ທາງເທິງ ນີ້ ປາດໂທ້ ພຸ້ນນະ. ໄປຫາອີກພີ່ນ້ອງ. ຄື ນີ້ແລ້ວໃສ່ໝໍນະ ໃນລົດຈັກເລີຍ ລົດຈັກຈອດ. ນີ້ ຢ່າສັບມັນນະປູ່ເຈົ້າ ນີ້ຄົນ ບໍ່ໄດ້ສັບເດ້ໝໍນ້ອຍ. ຢູ່ພຸ້ນເຮົາກໍ ໂຕມັນຕິດຢູ່ໃນອັນເຄືອມັນນີ້ ເຮົາເອົາອອກເບິດເດ້. ໃຫ້ມັນນອນຢູ່ລຸ່ມ ຢ້ານຈະສັບ. ເປັນຢາໄດ້ໝໍນ້ອຍໄດ໋. ເພິ່ນເຂົາເວົ້າມັນ ຢາເຢັນ ເຂົາມາສັ່ງ ເຂົາ ແຕ່ມັນມີຫຼາຍເລີຍ ເຮົາບໍ່ສັບມັນເດ້. ອັນນີ້ມັນກໍບໍ່ໄດ້ຫົກດອກໝໍ. ອັນນີ້ເຄືອດຽວ. ຕິດ ໂອ້ ເຕັມຖົງລະ ເຄືອດຽວໜູ ແຕ່ບັກຫຼາຍ. ນີ້ນາ. ໄປ ປາດໂທ້ ໄປ ປ້າ ໃບໃຫຍ່ແທ້ນີ້. ນີ້ເດ້ ຢ່າຢຽບທາງຫຼັງນະ ຢ່າຢຽບ. ຂ້ອຍບໍ່ເຫັນ. ໂອ້ ງາມອີ່ຫຼີ ງາມອີ່ຫຼີ. ນີ້ເດ້ ຊິໃຫ້ເບິ່ງວ່າ ນີ້ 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 ໃບໃຫຍ່ແທ້ນີ້. ໂອ້ ໂອ້ ນ້ຳໃຫຍ່ຢູ່. ໂອ້ ໂອ້ ອຸ້ຍ ພີ່ນ້ອງ ທຸກຄົນເບິ່ງດູ ນະ ໂອ້ ຈົນຊ່ຳຝ່າມື. ໂອ້ຍ ໃບໃຫຍ່ເນາະ. ໂອ້ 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 ງາມ. ຜູ້ໃດ? ໂອ້ຍ ງາມອີ່ຫຼີ. ນັ້ນນະ ຈະເດັດເອົາເປັນໃບ ເຮົາບໍ່ເອົາອັນນີ້ມັນ ປາຍມັນເອົາໄວ້ໃຫ້ມັນໂຕ. ຄັກອີ່ຫຼີ. ເກັບເລີຍຈ້າ. ເກັບ ເກັບ ເກັບ. ງາມ ຕາສະອອນ. ນີ້ນະ ອໍ ຕາ ສ່ຳໃບໄມ້ເນາະ. ສ່ຳໃບມັນ ໃບມັນຍາວ ຂຽວ. ອຸ້ຍ ລົມ. ຂໍອະໄພນຳສຽງລົມ ສຽງລົມແຮງໆ. ຈະມີສຽງລົມແດ່ເດີ ເດີ ວ່າລົມແຮງອີ່ຫຼີ. ມີໃບກ້ວຍເດ້ ເທິງມັນຫຼາຍສຽງ. ມັນຢູ່ໃກ້ຕົ້ນກ້ວຍ. ເກັບເລີຍບາງໃບ. ງາມ. ຖ້າບ້ານໃດເອີ້ນຕ່າງກັນເນາະ ມັນຈະມີ ແຕ່ລະໝູ່ບ້ານເຂົາຈະເອີ້ນບໍ່ຄືກັນ ແຕ່ລະເມືອງແຂວງມັນຈະເອີ້ນຄົນລະຢ່າງ. ແຕ່ວ່າຢູ່ສະຫວັນນະເຂດນີ້ເອີ້ນວ່າໝໍນ້ອຍ. ສະຫວັນນະເຂດກະເອີ້ນບໍ່ຄືກັນໃດ ເປັນບາງບ້ານເອີ້ນຄືກັນ. ງາມອີ່ຫຼີ. ໄດ້ແບບຊິຈັກສາມເຫງົ້ານີ້ ພໍດີເລີຍ ພໍກິນເລີຍເດ້. ໂອ້ ເຕັມຖົງເລີຍໄດ໋ທຸກຄົນ ເຕັມຖົງເລີຍ. ສະອອນ ສະອອນ ພຸ້ນນະ ງາມ. ອັນນີ້ແຮງໃບໃຫຍ່ພຸ້ນ ນີ້ແຫຼະ ໂຕຊິເປັນບຸນຄັກໆແຫຼະໂຕນີ້ນະ. ສະອອນເພິ່ນເດ້. ງາມອີ່ຫຼີນີ້ ມັນ ສະອອນເພິ່ນ ນະ ງາມອີ່ຫຼີ. ໂອ້ ວ້າວ. ເອົາ ເກັບ ເກັບ ເກັບ. ຊ່ຳພໍເຫັດປວກພຸ້ນເດ້ນີ້. ເຫັດປວກ ເຫັດໂຄນ. ໄດ້ໝໍນ້ອຍນີ້ບໍ່ເອົາເຫັດປວກກໍໄດ້ນະ ມັນເປັນຢາດີທ້ອງດີໄສ້ເຮົາກິນ ບໍ່ຈຳເປັນຕ້ອງແບບວ່າ ໄດ້ກິນເບຍຫຼາຍໆ ເອົາໄປລ້າງ. ໂອ້ ມັນລ້າງສານພິດເດ້. ນີ້ສະອອນໂຕນີ້ຫະ. ອ່ະ ເກັບໄປເລີຍ. ຄັກອີ່ຫຼີໂຕນີ້ຫະ ງາມອີ່ຫຼີ. ພຸ້ນ ຊ່ຳໃບ ຊ່ຳມືໃບຢູ່ເດ້ ພຸ້ນ ພຸ້ນ ພຸ້ນ. ແຕ່ບັກໃຫຍ່ ໃບໃຫຍ່ເນາະ. ອັນນີ້ເກັບໄວ້ນະ. ຫາຊິເຫັນໂຕນີ້ລະງາມອີ່ຫຼີ ໃບໃຫຍ່ອີ່ຫຼີໂຕນີ້ນະ. ງາມຄັກ. ອູ້ ອັນນີ້ກຳລັງຂຶ້ນໄປ ເຕັມຖົງພໍດີ. ພໍແລ້ວ ໃບນ້ອຍປະມັນໃຫຍ່ແດ່. ນີ້ທຸກຄົນ ໂອ້ ປາດໂທ້ ງາມຂະໜາດ ໄດ້ງາມໆ. ອອກເມືອແລ້ວບາດນີ້. ໄປທຸກຄົນ ເມືອນີ້ບາດນີ້ ມື້ນີ້ມື້ປັ່ນ ມື້ຄັ້ນ. ໄປ ເດ້ ເຕັມຖົງເລີຍ ພຸ້ນ. ໂອ້ຍ ພຸ້ນນະ ມີແຕ່ໃບງາມໆໃຫຍ່ໆ ນີ້ນະ. ໄປ ເມືອບາດນີ້. ສະບາຍດີ ສະບາຍດີ. ສະບາຍດີ. ມື້ນີ້ແລ້ວແຫຼະເນາະ ໝໍນ້ອຍທີ່ເຮົາໄປຫາ ທີ່ມື້ນີ້ແຫຼະ ນີ້ມັນເປັນວຸ້ນຄືຊີ້ແຫຼະ ນີ້ ເປັນຢູ່ບໍ່ ນີ້. ເປັນຕາແຊບຂະໜາດ. ອັນນີ້ເຮົາປຸງແລ້ວຮຽບຮ້ອຍເນາະ ໃສ່ຜັກຫອມຜັກຫຍັງແຫຼະ. ຊິຕັກໃຫ້ເບິ່ງເດີ ມັນຊິເປັນແບບນີ້ ນີ້ ຊິເປັນວຸ້ນຄືຊີ້ ນີ້ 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 ຈະມີຫົວສີໄຄ ມີຜັກຫອມຫຼາຍຢ່າງ. ໜາວແຮງ ໃສ່ຊຸມມືລົມແຮງ. ໜາວເດີ ອາກາດຍາມມື້ເຊົ້າ. ໝາກເຜັດກັດເນາະ ດີແຊບ. ແຊບ ຫອມຫົວສີໄຄ. ລົມແຮງ ກິນຕໍ່ລົມໜາວໂລດ. ນີ້ ຄຳໃຫຍ່ໆ. ໂອ້ ຖ້າມັນເຂັ້ມຂຸ້ນເນາະ ແຊບ. ໃຜບໍ່ເຄີຍກິນມາລອງເດີ ລອງໄປຫາເບິ່ງຢູ່ປ່າ ໃບຕາມທີ່ເຮົາບອກ ໃຜບໍ່ເຄີຍກິນ. ມັນເປັນຢາເຢັນ ຢາດີທ້ອງ. ຫອມເຂົ້າຂົ້ວ ຫອມຫົວສີໄຄ. ຕຸ້ຍ ຄຳໃຫຍ່ໆໂລດນີ້. ໂອ້ຍ. ວຸ້ນທຳມະຊາດ. ວຸ້ນໂຕນີ້ບໍ່ມີຜົງວຸ້ນ. ລົມປາກບໍ່ເນາະ ຄຳໃຫຍ່ແທ້. ແຊບ ແຊບ. ລົມ ຢູ່ບ້ານໃຜ ເມືອງຈຳພອນ ແຂວງສະຫວັນ ລົມແຮງ. ວັນທີ 1 ເດືອນ 12 ໃກ້ຊິສິ້ນປີແລ້ວ. ໜາວລົມເດືອນ 12. ລົດຊາດແບບຫອມ ຫອມຫົວສີໄຄ ຫອມເຂົ້າຂົ້ວ ຫອມໃບຜັກຫອມ ເຫຼືອມ. ແນວແກ້ມ. ອີກແລ້ວ. ດີ ມາເດີ ແຊບໆ ນຳກັນ ກິນສູ້ລົມໜາວ ຫອມເນາະ ໃບໝໍນ້ອຍ ຫອມຄືຕຳບັກຖົ່ວ ຫອມໆ. ກິນໝໍ ມື້ນີ້ກິນໝໍ ກິນພະຍາບານ. ຫອມເຄື່ອງເທດ. ໃກ້ຫົນທາງ ເຮືອນຢູ່ແຄມທາງ ໄດ້ຍິນສຽງລົດແລ່ນໄປແລ່ນມາ. ສຸດຍອດ ເຂົ້າບັກໃຫຍ່. ກິນໄປເລືອດແປ້ງກໍໄດ້ ໝາກພິກກາດກະປິກໍໄດ້. ມັນຄ້າຍໆ ລາບເທົາ ແຕ່ວ່າເທົາມັນຊິເປັນເສັ້ນ ເສັ້ນນ້ອຍໆ ປຸງແບບດຽວກັນ ແບບດຽວກັນກັບລາບເທົາ ແຕ່ວ່າໂຕນີ້ຊິບໍ່ໃສ່ຫອຍ ຊິບໍ່ໃສ່ຫົວຫອຍ. ໄກ່ກໍໄດ້ ໄກ່ ຫົວໄກ່. ເປັນຕາກິນນຳເດີ ເປັນຕາກິນໝໍນ້ອຍນຳ. ໂອ້ ບໍ່ຢາກເບິດເວີຍ ສອງຄົນກໍໄດ້ ຫຼາຍອີ່ຫຼີ ເຕັມຖາດບັກໃຫຍ່. ໃຫ້ກິນ ຊ່ຳນີ້ສອງຄົນກິນບໍ່ຄ່ອຍໝົດດອກ ຕ້ອງກິນສອງເທື່ອ ປະມານຈັກສາມສີ່ຄົນ ສີ່ຄົນພໍດີ ເພາະວ່ານີ້ກິນໄປແລ້ວມັນເຢັນທ້ອງເດ້. ເປັນຢາລະບາຍ ຢາຂັບຖ່າຍກໍແມ່ນ ແຊບ ພວກໄດ້ທ້ອງອືດ ທ້ອງເຟີ້ ກິນໄປແລ້ວແໜ້ນທ້ອງ ກິນໂຕນີ້ເຂົ້າໄປ ຄໍລາຟິວ ເປັນແບບຄໍລາຟິວ ຄໍລາຟິວ ຂັບລ້າງສານພິດ ສູດວຸ້ນ ຄໍລາຟິວວຸ້ນນີ້ ຄໍລາຟິວທຳມະຊາດໄດ້ຜະລິດເອງ ບໍ່ຕ້ອງຜ່ານໂຮງງານຫຍັງສັກຢ່າງ. ນະ ເປັນຄືນີ້ແຫຼະ ເພາະວ່າຄືຕັບຄືວຸ້ນເນາະ. ກິນກັບບັກຖົ່ວ.